ກອງບັນຊາການທະຫານນະຄອນຫຼວງວຽງຈັນ ແມ່ນໄດ້ຈັດພິທີມອບຮັບເງິນອຸດໜູນໃນການເສຍຊີວິດເທື່ອດຽວ ໃຫ້ກັບພະນັກງານບຳນານເສຍອົງຄະຈຳນວນ 36 ຄົນ ໃນມູນຄ່າ 3 ຕື້ກວ່າກີບ. ກອງບັນຊາການທະຫານນະຄອນຫຼວງວຽງຈັນ ໄດ້ຈັດພິທີມອບຮັບເງິນອຸດໜູນເສຍຊີວິດເທື່ອດຽວ ໃຫ້ພະນັກງານບຳນານເສຍອົງຄະ. ໃນນີ້ ຜູ້ທີ່ໄດ້ຮັບເງິນອຸດໜູນເສຍຊີວິດເທື່ອດຽວໃນຄັ້ງນີ້ ມີຈຳນວນທັງໝົດ 36 ຄົນ, ພະນັກງານປະຈຳການສອງຄົນ, ພະນັກງານບຳນານ 29 ຄົນ, ສະມາຊິກຄອບຄົວຫ້າຄົນ, ສ່ວນເງິນທີ່ມອບແມ່ນມີທັງໝົດ 3 ຕື້ກວ່າກີບ. ທັງນີ້ກໍເພື່ອເປັນການຈັດຕັ້ງປະຕິບັດກົດໝາຍວ່າດ້ວຍປະກັນສັງຄົມ, ຄຳສັ່ງແນະນຳເພີ່ມເຕີມຂອງກະຊວງປ້ອງກັນປະເທດ ແລະ ຍັງເປັນການປະຕິບັດນະໂຍບາຍຕໍ່ຜູ້ເສຍຊີວິດທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດໜ້າທີ່ ປະກອບສ່ວນອັນສຳຄັນເຂົ້າໃນພາລະກິດປົກປັກຮັກສາປະເທດຊາດໃນໄລຍະທີ່ຜ່ານມາ ໃຫ້ມີຄວາມໝາຍຄວາມສຳຄັນ ແລະ ສົມກຽດ. ນອກຈາກນີ້, ກອງບັນຊາການທະຫານນະຄອນຫຼວງວຽງຈັນ ຍັງໄດ້ຈັດພິທີມອບເງິນອຸດໜູນບຳນານໃຫ້ນາຍທະຫານພັກການບຳນານຈຳນວນ 32 ສະຫາຍ, ມີພະນັກງານຂັ້ນສູງໜຶ່ງສະຫາຍ, ຂັ້ນນາຍທະຫານ 31 ສະຫາຍ, ຍິງສາມສະຫາຍ, ເຊິ່ງລວມເປັນເງິນທັງໝົດ 691 ລ້ານກວ່າກີບ. ໂອກາດນີ້, ປະທານກອງປະຊຸມໄດ້ກ່າວຍ້ອງຍໍຊົມເຊີຍຕໍ່ກັບການປະກອບສ່ວນຮັບໃຊ້ຊາດ, ຮັບໃຊ້ປະຊາຊົນ, ໂດຍສະເພາະແມ່ນປະກອບສ່ວນໃຫ້ກອງບັນຊາການທະຫານນະຄອນຫຼວງວຽງຈັນ ໃຫ້ມີຜົນສຳເລັດຫຼາຍດ້ານ. ນອກຈາກນັ້ນກໍຍັງຮຽກຮ້ອງໃຫ້ພະນັກງານທີ່ຮັບບຳນານແລ້ວ ກັບໄປທ້ອງຖິ່ນກໍໃຫ້ສືບຕໍ່ປະກອບສ່ວນເຂົ້າໃນສະຫະພັນນັກຮົບເກົ່າຂັ້ນທ້ອງຖິ່ນທີ່ຕົນອາໄສຢູ່.